ຄລິບນີ້ອ້າຍໄລມາເວົ້າເລື່ອງຄົນຂັບລົດແລ້ວເກີດອຸບັດຕິເຫດຈົນເສຍຊີວິດ, ການໃຊ້ລົດໃຊ້ຖະໜົນດ້ວຍຄວາມປະໝາດຂາດສະຕິ. ນີ້ແຫຼະເນາະ ເຂົາຈຶ່ງເວົ້າວ່າ ຄວາມປະໝາດເຖິງແກ່ຄວາມຕາຍ. ເຊິ່ງເປັນເລື່ອງລາວຂອງອ້າຍຈັນເນາະ, ອ້າຍຈັນນີ້ລາວໄດ້ສ້າງຄອບຄົວ ລາວມີລູກນຳກັນໄດ້ສອງຄົນ ເປັນຜູ້ຍິງ ຜູ້ທຳອິດກະອາຍຸ 3-4 ປີ, ຜູ້ທີສອງຜູ້ນ້ອຍຫັ້ນອາຍຸປີໜຶ່ງປີປາຍແຫຼະ. ແຕ່ວ່າລູກຜູ້ທີສອງ ລູກຜູ້ນ້ອຍຫັ້ນເກີດມາແລ້ວມີແຂ້ວພ້ອມ, ມີແຂ້ວຢອງເຮິງສອງເຫຼັ້ມ. ຊ່ວງນັ້ນອ້າຍຈັນກໍຊື້ລົດຈັກມາເນາະ, ເປັນລົດເວັບຈີນ ຄັນສີແດງ. ລາວກໍຂັບລົດບໍ່ເກັ່ງບໍ່ແຂງຫັ້ນແຫຼະ, ແລ້ວລາວສະໝັກຂັບຂີ່ໄວ. ກ່ອນລາວຊິເກີດອຸບັດຕິເຫດ ລາວພາລູກໄປປົວ, ລູກເປັນໄຂ້ເປັນຫຍັງນີ້ແຫຼະ ບໍ່ສະບາຍ, ລາວພາລູກໄປປົວ ໄປແຖວໃນເມືອງບ່ອນມີໂຮງໝໍ. ກະມີລູກ ແລ້ວກະເມຍ, ລູກນັ່ງເຄິ່ງກາງ, ເມຍນັ່ງຊ້ອນທ້າຍ, ລາວເປັນຄົນຂັບ. ຂັບ ລາວໄປຂັບໄວແຫຼະ, ຂັບໄວແລ້ວເວລາເຂົ້າໂຄ້ງລາວໄປຕຳກັບລົດຫົກລໍ້, ແບບຄົນກໍຮູ້ຈັກໄທບ້ານດຽວກັນຫັ້ນແຫຼະ, ບໍ່ແມ່ນໄທບ້ານດຽວກັນ ເຂົາເຈົ້າມາຂາຍເຄື່ອງຫັ້ນ ລາວເອົາຕ່າງເຄື່ອງກັບມານະ, ເຂົາໄປຊື້ເຄື່ອງຢູ່ໃນເມືອງຫັ້ນ ແລ້ວກັບມາ ແລ້ວອ້າຍຈັນນີ້ຂັບລົດສວນໄປ ກໍພໍດີໄປຕຳເອົາຈະໆເລີຍ, ຕຳທາງໜ້າ. ອ້າຍຈັນກໍປົງເຂົ້າໄປຢູ່ໃນກ້ອງລົດ ຄືວ່າຕາຍເນາະ, ແບບຄໍຫັກ ແລ້ວກໍເລືອດປາກເລືອດດັງ ເລືອດຫູອອກ, ຕາຍຄາທີ່ເລີຍອ້າຍຈັນນະ. ແຕ່ວ່າຜູ້ເປັນເມຍກັບລູກນີ້ເຈັບໜ້ອຍດຽວ, ແຕ່ແຂນເປີກກັບຫົວເຂົ່າເປີກເລາະ ແບບເປັນບາດແຜໜ້ອຍດຽວນະ. ທາງອື່ນບໍ່ ບາດອື່ນບໍ່ເປັນຫຍັງ, ເຂົາໄປເອໂກເບິ່ງໄປຫຍັງກໍບໍ່ເປັນຫຍັງ, ແຕ່ວ່າຜູ້ຜົວນັ້ນຖືວ່າຕາຍ. ເຂົາກໍເອົາມາເນາະ, ເອົາມາບ້ານ, ເອົາມາບ້ານກໍເຂົາບໍ່ໃຫ້ເຂົ້າບ້ານເດ້ເນາະ, ສ່ຳວ່າຕາຍໂຫງແຫຼະ ແບບນັ້ນ, ແບບຕາຍເກີດອຸບັດຕິເຫດ ເຂົາເອີ້ນວ່າຕາຍໂຫງ. ເຂົາກໍເລີຍບໍ່ໃຫ້ເຂົ້າບ້ານ, ຢ້ານຜິດບ້ານຜິດເມືອງຫຍັງນີ້ແຫຼະ, ກໍໄດ້ເຮັດແບບເອົາລັດໄປທາງຂ້າງບ້ານ ທາງທ້າຍບ້ານ ໄປເຮັດງັນຢູ່ທ້າຍບ້ານ ແລ້ວກໍເອົາໄປຖິ້ມຢູ່ປ່າຊ້າເລີຍ. ການໃຊ້ລົດໃຊ້ຖະໜົນ ແລ້ວກໍຄ່ອຍໄປຄ່ອຍມາ, ຊ້າ 5 ນາທີ ດີກວ່າບາງທີເຝົ້າທາງນີ້ແຫຼະ. ນີ້ກໍແມ່ນເລື່ອງລາວທັງໝົດທີ່ໄດ້ນຳມາເລົ່າໃນຄລິບນີ້ເນາະ. ຖ້າຄົນມັກຄິດເຫັນແນວໃດກໍສາມາດຕຳໜິຕິຊົມກັນໄດ້. ມີເຫດການອີກເຫດການໜຶ່ງ ເປັນໄທບ້ານດຽວກັນກັບອ້າຍໄລແຫຼະ, ເປັນຜູ້ຊາຍທີ່ລາວໄດ້ໄປຫາເງິນ ແລ້ວເກີດອຸບັດຕິເຫດ, ຂີ່ຂັບລົດແລ້ວເກີດອຸບັດຕິເຫດ. ລາວໄປຫາເງິນຢູ່ທາງນະຄອນຫຼວງວຽງຈັນຫັ້ນແຫຼະ. ແລ້ວກ່ອນທີ່ໄປລາວກໍເວົ້າແບບເຫາະເຄື່ອງໄປເບິດນະ, ເຫາະເຄື່ອງເຫາະຂອງ ເຄື່ອງນຸ່ງຫຸ່ມແນວໄປເບິດ. ລາວເວົ້າວ່າ ໄປຕາຍໜ້າດີກວ່າຕາຍຫຼັງ ລາວວ່ານະ. ກໍໄປຢູ່ນຳຄົນຮູ້ຈັກ, ໄປຢູ່ກໍໄດ້ຫຼາຍປີແຫຼະ ຈົນມີຜູ້ແຊຜູ້ສາວ ຈົນຮູ້ສະຖານທີ່ເບິດແລ້ວ. ກໍມື້ລາວເກີດອຸບັດຕິເຫດຫັ້ນ ລາວໄປທ່ຽວ ໄປກິນເຫຼົ້າກິນເບຍກັບໝູ່ກັບຄູ່ ກັບຜູ້ແຊຜູ້ສາວນີ້ແຫຼະ. ໄປແລ້ວບາດກັບມາແລ້ວແບບມຶນເມົາເນາະ, ແບບເມົາແລ້ວຂັບລົດໄວ, ຂັບລົດຜ່ານໄຟແດງ ແບບລ່ວງໄຟແດງເດ້, ຂັບລົດລ່ວງໄຟແດງແລ້ວໄປຕຳກັບລົດວີໂກ້ ຈົນເສຍຊີວິດ. ເມື່ອລາວເສຍຊີວິດ ລາວໄດ້ມາເຂົ້າຝັນນ້ອງລາວວ່າ ລາວນັ້ນຢາກກັບບ້ານ ແຕ່ວ່າກັບບໍ່ໄດ້. ຫຼັງຈາກນັ້ນເຂົາໂທມາວ່າ ອ້າຍປັນນີ້ໄດ້ເສຍຊີວິດແລ້ວເດີ ເກີດອຸບັດຕິເຫດ ຂັບລົດຈັກ ຜ່າໄຟແດງແລ້ວໄປຕຳເອົາລົດວີໂກ້ເຂົາເສຍຊີວິດ. ທາງຄອບຄົວ ທາງນ້ອງຜູ້ເຂົ້າຝັນນັ້ນກໍເລີຍຄິດອອກວ່າວິນຍານອ້າຍໂຕນັ້ນມາ ອ້າຍມາບອກ ກໍຮ້ອງໄຫ້ເສຍໃຈ. ທາງພໍ່ແມ່ນະ ໂອ້ ຄວາມເສຍອົກເສຍໃຈເນາະ ແບບໄຫ້ ໄຫ້ ໄຫ້ວ່າ ແລ້ວເຂົາກໍໄປເອົາ ແບບໄປເອົາກະດູກມາ ແບບຈີ່ຢູ່ພຸ້ນ ແລ້ວກໍເອົາກະດູກມາບ້ານ ໄປໄວ້ປ່າຊ້າ ໄປຝັງໄວ້ປ່າຊ້າ ເອົາກະດູກມາ. ແຕ່ວ່າເອົາຄົນມາບໍ່ໄດ້ເນາະ ຄົນແບບເກີດອຸບັດຕິເຫດ ແບບເອີ້ນວ່າຂີ້ຕາຍໂຫງ ເຂົາເຈົ້າຈະບໍ່ໃຫ້ເອົາຜ່ານບ້ານ ຜ່ານຫຍັງເດັດຂາດແຫຼະເນາະ ຜ່ານກໍໄດ້ເສຍເງິນ. ແລ້ວເຂົາຮູ້ ກໍເລີຍໄປຈີ່ ແລ້ວກໍເອົາກະດູກມາ. ນີ້ແຫຼະເນາະ ການຂັບລົດ ຂັບຂີ່ລົດລາງ ຕ້ອງລະມັດລະວັງ. ບາງເທື່ອເຮົາບໍ່ໄດ້ໄປຊົນເຂົາ ເຂົາມາຊົນເຮົາກໍມີເນາະ. ເພາະສະນັ້ນແລ້ວ ຕ້ອງລະມັດລະວັງໃນການຂັບຂີ່ລົດ ສຽວວິນາທີດຽວເທົ່ານັ້ນເນາະ. ຄັນເຮົາ ຄືວ່າເຮົາ ສົມມຸດວ່າເຮົາຫຼັບໃນຊີ້ ອ້າຍໄລກໍເປັນຄືກັນເນາະ. ເວລາຂັບລົດໄປແລ້ວຢາກຫຼັບ ຢາກຫຼັບ ບາງເທື່ອເສຍບຫຼັບໄປບາດດຽວນີ້ ລົດນີ້ເຈີດເຂົ້າຂ້າງທາງແລ້ວເນາະ. ເຂົາເກີດອຸບັດຕິເຫດຍ້ອນກັນແບບນີ້ແຫຼະ. ຄັນຖ້າວ່າຢາກຫຼັບແລ້ວແວ່ຫຼັບໂລດ ອ້າຍໄລກໍເຄີຍແວ່ຫຼັບແລ້ວເນາະ ຢາກຫຼັບຫຼາຍ ໂອ້ ບໍ່ໄຫວ ແວ່ນອນຫຼັບຢູ່ແຄມທາງ ໄດ້ຕື່ນໜຶ່ງແລ້ວກໍ ໄປຕໍ່ ເພື່ອຮັບປະກັນຄວາມປອດໄພຂອງເຮົາເນາະ. ການໃຊ້ຊີວິດບໍ່ໃຫ້ປະໝາດ ຄືເຂົາວ່າໃນຮູ້ມື້ເກີດ ບໍ່ຮູ້ມື້ຕາຍ. ນີ້ກໍແມ່ນເລື່ອງລາວທັງໝົດທີ່ຫຼາຍໄດ້ນຳມາເລົ່າໃນຄລິບນີ້. ຫາກຄົນຄິດເຫັນແນວໃດກໍສາມາດຕຳໜິຕິຊົມກັນໄດ້.